ເຂົ້າມາໃນຕະຫຼາດ ເຮົາຊິເຮັດແນວໃດກ່ອນທີ່ຈະເທຣດ? ສິ່ງແລກເລີຍ ແນະນຳໃຫ້ເບິ່ງສະພາບລວມຂອງຕະຫຼາດກ່ອນ ກ່ອນທີ່ຈະເຂົ້າອໍເດີເນາະ. ເບິ່ງນີ້ຈະເບິ່ງມຸມກວ້າງ ແລະ ເບິ່ງມຸມເຈາະ ຫຼືວ່າໃນຈຸດທີ່ເຮົາຈະເຂົ້າອໍເດີເນາະ ໃນໂຊນ 5 ນາທີ ຫຼື 10 ນາທີ ເຮັດໃຫ້ເຮົາເຫັນພາວະຂອງຕະຫຼາດວ່າຕອນນີ້ນີ້ມັນຢູ່ໃນໂຊນໃດ ແລະ ມັນກຳລັງແລ່ນແບບໃດ. ເມື່ອເຮົາເຫັນຈຸດນີ້ເນາະ ມັນກໍຈະເຮັດໃຫ້ຈັງຫວະໃນການເຂົ້າອໍເດີຂອງເຮົານີ້ເລີ່ມງ່າຍຂຶ້ນ ເພາະວ່າການທີ່ເຮົາເທຣດສັ້ນ ເຮົາຕ້ອງເບິ່ງຕາມໂຄງສ້າງ ຫຼືວ່າໂຊນຂອງຕະຫຼາດ ພາວະຕະຫຼາດຕອນນີ້ກຳລັງແລ່ນຢູ່ຈັກແທ່ງເນາະ ເຮົາກໍຈັບຈຸດໂຕນັ້ນເປັນຕົວວິເຄາະ ຫຼື ອ້າງອີງ. ຊຶ່ງເມື່ອເຮົາມີຈຸດນີ້ແລ້ວເນາະ ສິ່ງທີ່ເຮົາຂາດບໍ່ໄດ້ກໍຄືການບໍລິຫານເງິນກໍຕ້ອງມີ ກໍຕ້ອງມີ. ແລ້ວມື້ນີ້ເຮົາກໍຈະມາເດີນແບບວິນຫາໂອກາດ ເສຍເດີນສະເໝີ. ເຂົ້າເປັນອໍເດີຖັດໄປເລີຍ. ຄືວ່າວອລຸມແຮງຊື້ແຮງຂາຍຈະບໍ່ຄ່ອຍໄດ້ມີ ເຖິງວ່າມີກໍຈະມີບາງຊ່ວງເນາະທີ່ເຂົ້າມາ. ມື້ນີ້ກົງກັບວັນເສົາ. ອໍເດີນີ້ນີ້ ຖ້າບໍ່ມີຫຍັງປ່ຽນແປງເນາະ ເຮົາຈະເຂົ້າ 15 ດອນ. ທຶນເຮົາມີທັງໝົດແມ່ນ 87. ໂອເຄ ບາຍ. ເວລາເສຍເຮົາຈະເດີນສະເໝີ, ເວລາວິນເຮົາຈະຫາໂອກາດ. ສະແດງວ່າໄປ 15 ເຮົາຈະໄດ້ຢູ່ທີ່ 29.25 ເຮົາກໍຈະກຽມເອົາ 29.25 ນີ້ເຂົ້າ. ວິນໄມ້ທີສອງເຮົາຈະກັບ. ແຕ່ຖ້າບໍ່ວິນ ເຮົາກໍແຄ່ສະເລ່ຍ ກໍຄືເສຍຕົ້ນທຶນແຄ່ 10 ດອນ. ໃນກໍລະນີນີ້ຖືວ່າເຮົາບໍ່ວິນ ເນື່ອງຈາກລາຄາມີການທຸບລົງມາແຮງ, ຊຶ່ງເຮົາກະເຂົ້າ 15 ດອນອີກເຊັ່ນເຄີຍ ເປັນໄມ້ທີສອງ. ອໍເດີນີ້ຂາຍ ເປັນຊ່ວງໜຶ່ງທີ່ມີແຮງຂາຍທຸບລົງມາເມື່ອກີ້ເນາະ, ແຕ່ວ່າມີແຮງຊື້ເຂົ້າມາຢອດ ແລ້ວກໍຈະທຸບລົງມາອີກ. ໂອເຄ ວິນໄປ ເຮົາກໍເອົາ 29.25 ເຂົ້າ. ອໍເດີນີ້ຂາຍອີກ. ຄືຖ້າເຮົາວິນໄມ້ນີ້ປຶບນີ້ ເຮົາຈະກຳໄລແບບງາມໆເນາະ. ນີ້ຄືເອີ້ນວ່າເທັກນິກທີ່ເຮົາຕ້ອງເດີນເງິນຕອນທີ່ເຮົາຫາໄດ້ ບໍ່ແມ່ນຕອນທີ່ເຮົາເສຍ. ເສຍເຮົາພະຍາຍາມເດີນສະເໝີ, ແຕ່ວ່າມາຕິງເກວໄດ້ເນາະ ອາດຈະບາງໄມ້ກໍໄດ້. ແຕ່ຖ້າວ່າເຮົາເຮັດໄດ້ນີ້ນະ ສະເໝີນີ້ ວິນຫາໂອກາດ ໃຈຕອນໄດ້ ບໍ່ໃຈຕອນເສຍ ກະບາງກໍລະນີ. ແຕ່ຂ້ອຍຈະແນະນຳ ສ່ວນຫຼາຍຈະເປັນຂໍໃຫ້ໃຈຕອນໄດ້. ອາດຈະແບ່ງກຳໄລເຂົ້າກໍໄດ້ ບໍ່ຈຳເປັນຕ້ອງເຂົ້າເບິດ. ໄມ້ນີ້ເຮົາປິດຈອບໄປ ຖືວ່າກຳໄລແບບງາມໆເລີຍ. ທີນີ້ເຮົາກໍກັບ ຈະເດີນ 15 ກໍໄດ້ນະ ຫຼືຈະເດີນ 10 ກໍໄດ້ ເພາະວ່າເຮົາກຳໄລແລ້ວ ກຳໄລເຮົາກໍສາມາດທີ່ຈະດາບລົງມາໃຫ້ມັນຕ່ຳລົງກໍໄດ້ນະ ບໍ່ຈຳເປັນຕ້ອງສູງ. ອໍເດີນີ້ອີກເຊັ່ນເຄີຍນະ ຈະຕາມມີຂາຍ ເນື່ອງຈາກວ່າແຮງຂາຍຍັງມາຕໍ່ເນື່ອງ ແລະ ປັດຈຸບັນກໍເລີ່ມຈະຊັດເຈນວ່າເປັນຂາລົງ. ວິນຫາໂອກາດ ເສຍເດີນສະເໝີ ສອງໄມ້ກັບ ຫຼື ສາມໄມ້ກັບ ຂຶ້ນກັບເຮົາພໍໃຈ. ໂອເຄ ປິດເຊວງາມໆໄປ. ບາດນີ້ເຮົາກໍເຂົ້າອີກ. ປະເດັນເລກອອບຊັນວັດກັນທີ່ 1 ວິເນາະ 28 29 ວິ ມັນຈະເປັນຫຍັງແລ້ວແຕ່ມັນ ຖ້າມັນໄປຖືກຕາມເງື່ອນໄຂຂອງເຮົາກໍຄືວິນໄປ. ອໍເດີນີ້ຂາຍຕໍ່ ຖ້າເຮົາວິນໂຕນີ້ປຶບເນາະ ເຮົາເທຣດສີ່ຫ້າໄມ້ ແຕ່ເຮົາເກັບກຳໄລໄດ້ແບບຄາດບໍ່ເຖິງວ່າຈະຮອດ ຫຼືວ່າຈະໄດ້ຫຼາຍເນາະ ແຕ່ເຮົາກໍໄດ້ຈຳນວນທີ່ເກີນເປົ້າເລີຍ. ເພາະຫຍັງ? ກໍຄືເຮົາທະວີຄູນຕອນໄດ້ ຫຼືວ່າເຮົາກ້າທີ່ຈະເຂົ້າຕອນໄດ້ ເຮົາບໍ່ຫຼິ້ນຕອນເສຍ. ເສຍ ເສຍໜ້ອຍ ໄດ້ໃຫ້ໄດ້ຫຼາຍ. ກໍຖືວ່າປິດຈອບໄປ ສຳລັບໃນຈັງຫວະຂອງເຮົາກໍຄືເທຣດໄປທັງໝົດຫ້າໄມ້ ວິນສີ່ ເສຍໜຶ່ງ. ແຕ່ໃນການວິນສີ່ໂຕນັ້ນນີ້ ມັນບໍ່ແມ່ນວິນແບບສະເໝີ ແຕ່ວິນແບບທະວີຄູນ ເລີຍເຮັດໃຫ້ເຮົານີ້ມີກຳໄລຈຳນວນຫຼາຍ. ແລ້ວເຈີກັນໃໝ່ໃນຄລິບຕໍ່ໄປ.